ເອົາ ກ່ອນຈະເຈາະນ້ຳບາດານໄດ້ ບັນດານາຍຊ່າງເພິ່ນຈະໄດ້ຊອກຫາແຫຼ່ງນ້ຳສາກ່ອນ ວ່າເຈາະຈຸດໃດທີ່ວ່າມັນຈະມີນ້ຳດີເນາະ. ໂອ້ ມັນມີວິທີຂອງເພິ່ນ ປານໝໍ ດູເນາະ ອັນນີ້ກໍໄດ້ ຈັກໜ້ອຍ ແລ້ວ ກຳລັງຊອກຢູ່ຕອນນີ້. ບ່ອນບໍ່ມີນ້ຳກໍຢາກເຮັດເຂົ້ານີ້ນະ ມັນຈຶ່ງງ່າຍ ຈຶ່ງບໍ່ໄດ້ເຈາະ ບໍ່ແຕກ ຈາກຫົວມາປະມານ 30 ເຊັນກໍມີ. ເຂົາເຮັດນ້ຳອັນນີ້ ມັນບໍ່ເກະກະໄດ໋ ຫົວເຂົາອັນນີ້ ນີ້ກໍຢູ່ນີ້ໂລດ ທີ່ຈະເຈາະເຂົ້າມາ ຂຶ້ນມາສຳຄານີ້ ຄັນວ່າເອົາເຂົ້າ ເອົາໃນໜ້ອຍ ໆ ແຕ່ວ່າຂ້າງຄຽງນີ້ໄດ້ໃນຕັນອາວາເນາະ ມັນກໍໄປຄືກັນນ້ຳ. ໃຈແທ້ກໍມັກພຸ້ນແຫຼະ ແຕ່ວ່າຫາກ ບໍ່ ວິດເລີຍແຫຼະ ສະບອນ ຮະ ເອົາມັນວິດນີ້ເລີຍ. ມີຄືກັນບໍ່ ນ້ຳຢູ່ຫັ້ນກໍໄດ້ ຄັນຫັ້ນໄດ້ລະເອົາຫັ້ນເລີຍ ໃຊ້ດຽວກັນ ເອົາຕົວນີ້ປອກ ຕົວນີ້ລອຍກ່ອນ. ຕົວນີ້ ບາງບ່ອນ ໂອ້ຍ ໂອເຄ ຊ່ຳຊິໄດ້ເອົາວຽງ ໝົດມື້ກໍແມ່ນບໍ່ແຫ້ງ. ນ້ຳ ອັນນີ້ຫັ້ນບໍ່ແມ່ນຂຸມຫຍັງເນາະ ເປັນຂຸມເພື່ອບັນຈຸນ້ຳ ເພື່ອໃຫ້ນ້ຳມາໄວ້ນີ້ແຫຼະ ເປັນນ້ຳໝູນວຽນວ່າຊັ້ນຊະ. ມາຊອກ ເວລາທີ່ປ່ອຍນ້ຳເຂົ້າໄປແລ້ວ ນ້ຳຈະອອກມາໃສ່ຂຸມຕົວນີ້ແຫຼະ ດູດຂຶ້ນໄປອີກ ດູດຂຶ້ນໄປໃສ່ເຄື່ອງຈັກ ກຳລັງຂຸດຂຸມຝັງຄຳອັນນີ້ ເປັນລະບົບນ້ຳໝູນວຽນຕົວນີ້ນະ. ຂຸດໄວ້ຂ້າງໆ ນີ້ ລູກສອນໄຟ ໃກ້ທີ່ພວກເຮົາຈະເຈາະຫັ້ນ. ຈັກເອັກຕາ ສອງຫວາ? ຂ້ອຍຊິຖາມເບິ່ງ ກໍຊິຖ່າຍຫັ້ນແຫຼະເນາະ. ອັນນີ້ລະເປັນຂຸມລະບົບນ້ຳໝູນວຽນເນາະ. ນີ້ພວກເຮົາຕ້ອງໄດ້ກຽມນ້ຳໃສ່ກະຟຸຍໄວ້ ຂີ້ຫຼາຍຕ້ອງປະມານສີ່ກະຟຸຍ. ຕ້ອງໄດ້ເປີດນ້ຳໃສ່ກະຟຸຍນີ້ໄວ້ປະຈຳ ເພື່ອເຮັດນ້ຳໝູນວຽນນີ້ແຫຼະເນາະ. ຖືວ່າການເຮັດນ້ຳບາດານນີ້ ນ້ຳນີ້ສຳຄັນຫຼາຍ ນ້ຳໝູນວຽນ ເພື່ອຈະເອົາມາຫຼໍ່ລ້ຽງຫົວສຽມ ຫຼືວ່າຫົວເຈາະເຮົາຫັ້ນນະ ໃຫ້ມັນມ່ອນດີ. ຄັນວ່າຂາດນ້ຳແລ້ວກໍຄືຊິເປັນໄປໄດ້ຍາກເນາະ. ອັນນີ້ຕ້ອງມີນ້ຳສຳຄັນທີ່ສຸດຕົວນີ້ນະ. ຊ້ເວລາເຈາະນີ້ປະມານ 2 ຊົ່ວໂມງໄດ້ແລ້ວ 10 ກວ່າແມັດເນາະ ຕອນນີ້ໄດ້ 10 ກວ່າແມັດແລ້ວ ກຳລັງສືບຕໍ່ດຳເນີນຢູ່. ທຸກຄົນນະ. ຮະ? ເອົາອັນນີ້ສາກນີ້ດຽວ ແປັບດຽວເທົ່ານັ້ນ. ມາແລງກໍຕ້ອງການມັນ. ນີ້ມັນຂັ້ນຂອງການໄລ່ນ້ຳ ນ້ຳເປື້ອນຖິ້ມ. ມາຮອດເວລານີ້ກໍ 5 ໂມງກວ່າໆ ຖືວ່າກຳລັງລວງ ກຳລັງລວງໃຫ້ນ້ຳມັນໃສເນາະ. ກະເລີ່ມໃກ້ ກະເລີ່ມໃກ້ຊິເຫັນຜົນແລ້ວ ໃກ້ຊິເຖິງເປົ້າໝາຍແລ້ວ. ນີ້ມັນພຽງ ມັນງາມລະ ເຈົ້າລະເສຍໂອກາດກ່ອນ.